ພົບກັບຊ່ອງຊາຍເຊີແນວເນາະ. I gotta convince myself I don't want it, even though I do. ຈະມາສຳພາດຜູ້ບ່າວຜູ້ສາວທີ່ມາຮຽນການທະຫານໃນ ຄປສ ວ່າເປັນຈັ່ງໃດກັນນັ້ນ ໄປຊົມກັນເລີຍ. ສະບາຍດີເຈົ້າ ຂໍຖາມ ຂໍສຳພາດແດ່ ຕອນນີ້ເຈົ້າຊື່ຫຍັງເນາະ? ເຈົ້າຊື່ຫຍັງເນາະ? ຂ້ອຍບໍ່ຈັກແນວ. ສະບາຍດີ ແນະນຳໂຕແດ່ວ່າຊື່ຫຍັງເນາະ? ເຈົ້າຊື່ ຊີມອນ ສີສຳໄຊເນາະ. ເວົ້າດັງໄປຫາ ຮຽນຢູ່ ພາກວິສະວະກຳໂຍທາ. ທີ່ມາຮຽນການທະຫານນີ້ ໃນຄວາມຮູ້ສຶກນີ້ເປັນຈັ່ງໃດເນາະ? ໂອ້ ມີຄວາມຮູ້ສຶກຫຼາຍຢ່າງເນາະ ເພາະວ່າເຮົາໄດ້ປະສົບການຫຼາຍຢ່າງໃນການສູ້ຮົບອັນນີ້ເນາະ ເຊັ່ນວ່າຮຽນວິຊາລະບຽບ ຮຽນວິຊາຍຸທທະວິທີ ຮຽນ ແລ້ວຜູ້ສາວທີ່ວ່າມາຮຽນການທະຫານໃນ ຄປສ ນີ້ງາມບໍ່? ຕາມເບິ່ງກໍງາມ ສ່ວນຫຼາຍກໍງາມ. ມີຄົນທີ່ຖືກໃຈແລ້ວແອບມັກບໍ່? ມີ ມີ. ເຂົາຮູ້ບໍ່ວ່າເຮົາແອບມັກເຂົາ? ບໍ່ ເຂົາບໍ່ໄດ້ຮູ້ເລີຍ ເຂົາກໍຊື່ໆ. ແລ້ວມີຄຳຄົມບໍ່ ຊິຝາກເຖິງຜູ້ສາວທີ່ແອບມັກນີ້? ບາງທີເຂົາກໍ ຄຳຄົມ ບໍ່ມີຕິ? ບໍ່ມີ. ເອົາ ຂອບໃຈ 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 ຂອບໃຈ. ສະບາຍດີ. ສະບາຍດີ. ຢາກສຳພາດກ່ຽວກັບຄວາມຮູ້ສຶກ ເບິ່ງກ້ອງແດ່. ສະບາຍດີ. ຢາກສຳພາດກ່ຽວກັບຄວາມຮູ້ສຶກທີ່ເຈົ້າຮຽນການທະຫານ ມີຄວາມຮູ້ສຶກຈັ່ງໃດ? ຂ້ອຍມອງຢູ່ສອງດ້ານເນາະ ຢ່າງມັນກໍເມື່ອຍ ຢ່າງມັນກໍມ່ວນເນາະ ເພາະວ່າຜູ້ສາວ ຄປສ ນີ້ມີແຕ່ຜູ້ໜ້າຮັກ. ແລ້ວເຈົ້າເມື່ອຍສ່ຳໃດ? ກໍບໍ່ເມື່ອຍເນາະ ເຫັນໜ້າຜູ້ສາວ ຄປສ ໂອ້ນະ ເຊົາເລີຍ. ແລະເຈົ້າມັກຜູ້ໃດຢູ່ໃນເປັນພິເສດບໍ່ໃນ ຄປສ? ກໍມີເນາະ. ມີຊະເບາະ? ແຕ່ບໍ່ຮູ້ວ່າເຂົາຊິມັກເຮົາຫຼືບໍ່. ຈະມີຄຳຄົມຫຍັງຊິຝາກໄວ້ບໍ່? ຄຳຄົມຫຍັງຊິຝາກໃຫ້ຜູ້ສາວ ຄປສ? ຄປສ ທີ່ເຈົ້າມັກ ເຈົ້າກໍເບິ່ງກ່ອນ. ເຖິງໜ້າຕາອ້າຍຊິສ່ຳນີ້ ແຕ່ອ້າຍກະຫຍັງກໍ ໂອ້ຍ ເຖິງຫຸ່ນອ້າຍແຕ່ຊິບໍ່ລ່ຳເນາະ ແຕ່ວ່າກຳບໍ່ລອບກັນ. ໂອ້ນະ ຂອບໃຈ ຂອບໃຈ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເອົາສຳພາດຕໍ່. ຊື່ແວ່ນ ຮຽນຢູ່ພາກໃດ? ໂຍທາ. ໂຍທາ ໂຍທາປີໜຶ່ງ. ປີໜຶ່ງ. ໃນການຮຽນທະຫານນີ້ ເຈົ້າຮູ້ສຶກວ່າຈັ່ງໃດ? ມ່ວນບໍ່? ເມື່ອຍບໍ່? ຈະໄດ້ຄວາມຮູ້ບໍ່? ຈະຮຽນ ໃນການຮຽນທະຫານນີ້ ມີຜູ້ບ່າວທີ່ເຈົ້າຢາກມັກບໍ່? ໝູ່ເຈົ້າຫັ້ນເດ້ ໝູ່ເຈົ້າຫັ້ນເດ້. ອໍ ແລ້ວເຈົ້າມີຄຳຄົມຊິຝາກເຖິງລາວບໍ່ນີ້? ໂອ້ຍ ຕາຍລະ. ຖ້າລາວດູລາວມີແຟນລະ. ໂອ້ຍ ມີຄຳຄົມຊິຝາກຫຍັງເຖິງລາວບໍ່? ບໍ່ມີ. ຖ້າລາວແມ່ນລາວມີແຟນລະ. ຖ້າລາວແມ່ນ ຖ້າລາວແມ່ນລາວມີແຟນລະ. ບາຍກ້ອງກັນແດ່. ຢາກຖາມກໍຖາມເອງນະແມ່ ໃຊ້ໝູ່ເຮັດຫຍັງ? ບາຍກ້ອງ ບາຍກ້ອງ. ຖ້າລາວດູ ຖ້າລາວມີແຟນລະ. ຂອບໃຈຫຼາຍໆ. ຖາມນະ. ສະບາຍດີ. ຊື່ຫຍັງ? ທັກທາຍກ້ອງກ່ອນ. ຊື່ຫຍັງ? ຢາກຖາມຄວາມຮູ້ສຶກການຮຽນທະຫານ ການທະຫານຂອງເຈົ້າ ເຈົ້າມີຄວາມຮູ້ສຶກຈັ່ງໃດ? ມ່ວນດີຊະເບາະ? ມ່ວນ. ບໍ່ເມື່ອຍຫວາ? ບໍ່ເມື່ອຍ ເມື່ອຍ ບໍ່ເມື່ອຍເລີຍ. ເມື່ອຍ ເຈົ້າເຫັນຜູ້ບ່າວຫຼາຍແມ່ນບໍ່? ເມື່ອຍ. ກຳລັງໃຈ ອາຫານຫູອາຫານຕາ. ສຸດທ້າຍເຈົ້າມີຄຳຄົມອີ່ຫຍັງຢາກຝາກບໍ່? ໂອເຄ. ອໍ ໄດ້ເມື່ອວານນີ້. ຮະ? ແຟນເຂົາເຮົາບໍ່ມີສິດ ແຕ່ຖ້າຈີບຕິດເປັນສິດຂອງເຮົາ. ພຸ້ນນະ. ຂອບໃຈຫຼາຍໆ. ຕອນຮຽນນີ້ຄືຫຍັງເນາະ? ຖາມກ່ອນ ຖາມກ່ອນ ຊື່ຫຍັງ? ຊື່ແດງ. ຮຽນຢູ່ພາກວິຊາ ຮຽນຢູ່ພາກວິຊາໄຟຟ້າ. ຖາມວ່າ ທີ່ວ່າໃຫ້ມາຮຽນການທະຫານໃນ ຄປສ ນີ້ ຄວາມຮູ້ສຶກວ່າ ຄວາມຮູ້ສຶກນີ້ເປັນຈັ່ງໃດເນາະ? ຫຼາຍພາກ ດົນໆ ເທື່ອເຮົາກໍຊິມາພົບກັນເທື່ອໜຶ່ງ. ແລ້ວກໍວ່າຮຽນນີ້ມານີ້ ຮຽນໄດ້ບໍ່ ທີ່ວ່າຮຽນກ່ຽວກັບການເປັນທະຫານນີ້ໄດ້ ກໍວ່າບໍ່ໄດ້ບໍ່? ໄດ້ ແຕ່ວ່າບໍ່ໄດ້ແຕ່ແນວປືນນີ້ແຫຼະ. ບໍ່ໄດ້ແຕ່ແນວປືນແມ່ນບໍ່? ບໍ່ໄດ້ແຕ່ປືນ ແມ່ນ ເພາະວ່າມັນມີຄົນຫັ້ນ ໜ້ອຍກະບອກ ເພາະວ່າມັນຄົນຕ້ອງມຸດເຂົ້າມານະ ຕັ້ງແຕ່ເຊົ້າມາເນາະ ຫາຄົນມຸດເຂົ້າມາສອງຮອບ. ກະວ່າໄປຍິງຢູ່ຄ້າຍນີ້ ຊິຍິງເຂົ້າເປົ້າຢູ່ບໍ່? 50-50. 50-50 ບໍ່ 100% ເລີຍ. ບໍ່ຮ້ອຍເທື່ອ ວ່າຕັ້ງປືນບໍ່ເປັນ. ເອົາເລີຍ. ແລ້ວຜູ້ບ່າວທີ່ມາຮຽນນີ້ຫຼໍ່ບໍ່? ກໍຫຼໍ່ແຫຼະ. ແລ້ວມີຄົນແອບມັກບໍ່? ແຕ່ບໍ່ ບອກຊື່ໄດ້ບໍ່? ບໍ່ ບອກບໍ່ໄດ້ ເຂົາຢູ່. ຄັນຊັ້ນວ່າມີຄົນແອບຮັກນີ້ ມີຄຳຄົມຝາກເຖິງຜູ້ບ່າວທີ່ແອບຮັກບໍ່? ບໍ່ ບໍ່ມີ. ບາງທີລາວເຂົ້າໄປເບິ່ງ. ບໍ່ ບໍ່ ຈັກອັນ. ວ່າເລື່ອງຄຳຄົມລະ ເອົາ ບໍ່ມີ ແຕ່ວ່າບໍ່ມີເພື່ອນ. ແຕ່ກໍ ມີ ໂອເຄ ໄວ້ກ່ອນນະ. ຂອບໃຈເດ້ ຂອບໃຈເດີ ຂອບໃຈເດີ. ສຳພາດມືກອງເນາະ ບັດນີ້ ສຳພາດກ່ອນ ສຳພາດພິທີກອນ. ໂອ້ຍ ແນະນຳຕົວກັນເນາະ. ຂ້າພະເຈົ້າຊື່ ພຸດທະວັນ ສາຍປະທຸມເນາະ ມາຈາກ ຊື່ຫຼິ້ນ ຊື່ຫຼິ້ນ ຊື່ຫຼິ້ນຊື່ພີ. ຮະ? ຊື່ພີ ພີ ບີ ບໍ່ແມ່ນພີ. ບີ ມານີ້ ຮຽນຢູ່ຄະນະຫຍັງ? ຮຽນຢູ່ຄະນະວິສະວະກຳສິ່ງແວດລ້ອມ ປີ 1. ຢາກສຳພາດກ່ຽວກັບການທີ່ມາຮຽນການທະຫານນີ້ນະ ເຈົ້າມີຄວາມຮູ້ສຶກຈັ່ງໃດ? ຄວາມຮູ້ສຶກຂອງຂ້ອຍວ່າກໍຄືຢ່າງໜຶ່ງເຮົາກໍມາຮຽນນີ້ກໍໄດ້ຄວາມຮູ້ແດ່ເນາະ ແລ້ວກໍມີຄວາມອົດທົນ ມີການແບບເປັນລະບຽບເນາະ ທີ່ແບບທະຫານເພິ່ນມາ ໄດ້ອີ່ຫຼີບໍ່? ມາສອນເຮົາກໍໄດ້ອີ່ຫຼີ ໄດ້ແທ້ອີ່ຫຼີນີ້ແຫຼະ. ບໍ່ແມ່ນລັກນອນຕະຫຼອດນະ? ບໍ່ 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 ໂຕນີ້ບໍ່ມີປະສົບການ ບໍ່ມີ. ວ່າ ໂອ້ ດີ ດີ ດີ. ແລ້ວຢາກຖາມອີກວ່າ ຜູ້ສາວຢູ່ ຄສ ນີ້ນະ ທີ່ມາຮຽນການທະຫານຢູ່ນີ້ ເຈົ້າມີຄົນທີ່ແອບມັກ? ຄົນທີ່ແອບມັກນີ້ ແຕ່ບໍ່ຮູ້ວ່າເຂົາຊິຮັກເຮົາບໍ່. ແມ່ນ ແລ້ວ ບໍ່ ຊື່ຫຍັງນີ້ ລາວຊື່ຫຍັງນີ້ ຄືຊິບອກວ່າເປັນຄວາມລັບນະ. ແລ້ວສຸດທ້າຍເຈົ້າຢາກຝາກຄຳຄົມອີ່ຫຍັງເຖິງຜູ້ສາວທີ່ເຈົ້າແອບມັກ? ເຖິງຂ້ອຍຊິໜ້າທົ່ງໂຈນ ແຕ່ຂ້ອຍອ່ອນໂຍນເດີ ຂໍບອກ. ເອີ ນະ ຂອບໃຈ ຂອບໃຈ ຂອບໃຈ. ກໍຈົບລົງໄປເນາະ ກ່ຽວກັບການມາສຳພາດຜູ້ບ່າວຜູ້ສາວທີ່ມາຮຽນການທະຫານໃນ ຄປສ ເຮົາກໍໄດ້ຮູ້ວ່າໃນຄວາມຄິດເຂົາເປັນຈັ່ງໃດເນາະ ແລ້ວກໍວ່າໂສດຫຼືບໍ່ໂສດ ແລ້ວກໍສຸດທ້າຍນີ້ກໍ ຖ້າມັກຄລິບນີ້ກໍຂໍຝາກໄລຝາກແຊ ຝາກກົດຕິດຕາມ ຊັບສະໄຄຣບ໌ເດີ. ກົດໄລເດີ ກົດໄລເດີ. I gotta convince myself I don't want it, even though I do.